ເລີ່ມອີກແລ້ວ ຫຼັງທີສາມເດີພີ່ນ້ອງເດີ. ຟ້າຊິລົງ ຝົນຊິຕົກ ທັງຊ່າງຄຳສິງເພິ່ນກໍບໍ່ໄດ້ຢຸດໃດທຸກຄົນ. ຍັງສານຕໍ່ອີກເດີ ສານຕໍ່ອີກ. ເບິ່ງຕິທຸກຄົນ ຝົນກໍຕົກ ທ່ຽວຕົກທ່ຽວຢຸດຢູ່ພໍປານນັ້ນ. ອັນນີ້ກໍຄືສາວຄົນງາມເຈົ້າຂອງເຮືອນເພິ່ນເດີນີ້ ກໍຍົກໂປ້ຮັບທັກທາຍແລ້ວຫັ້ນ. ທາງແມ່ໃຫຍ່ເພິ່ນກໍນັ່ງເບິ່ງນຳຢູ່ເບິດມື້ເບິດເວັນ. ທາງເຈົ້າຂອງເຮືອນເພິ່ນກໍໃຈເຫຼັກໃຈປ້ຳ ມ້າງໂຕເກົ່າອອກຈົນເບິດ. ທາງແມ່ໃຫຍ່ກໍບໍ່ໄດ້ເຮັດອີ່ຫຍັງດອກ ໄດ້ແຕ່ນັ່ງແຍງຫັ້ນແຫຼະ ກໍຕີຫັ້ນຕີນີ້ຕີບາດນີ້. ຊ່າງຄຳສິງເພິ່ນກໍໂອ້ຍເນາະ ເພິ່ນກໍນັ່ງເບິ່ງແຫຼະ. ຝົນຕົກກໍເອີ້ນລູກນ້ອງລົງ ລູກນ້ອງກໍບໍ່ຢາກລົງອີກແລ້ວຫັ້ນ. ຈັ່ງໃດກໍສານຕໍ່ຄືເກົ່າລະທຸກຄົນ. ອັນນີ້ກໍຊ່າງເພິ່ນກໍມາຢືນແອັກຊັນຢູ່ເລັກໆນ້ອຍໆ. ຈັ່ງໃດກໍແລ້ວແຕ່ ເຮືອນຫຼັງນີ້ເພິ່ນກໍເຮັດບໍ່ເກີນສອງມື້ດອກທຸກຄົນ. ເພິ່ນກໍໃຊ້ເວລາມ້າງຫຼັງຄາຢູ່ເຄິ່ງມື້ວ່າຊັ້ນ. ໃຜຊິເຮັດກໍຟ້າວຕິດຕໍ່ເດີ ພວກຊ່າງເພິ່ນຍັງຢູ່ ຢູ່ໃກ້ໆ ຢູ່ມໍ່ໆ ກໍເຮັດງ່າຍ.